າຍໃຈຊິບໍ່ທົ່ວທ້ອງພີ່ນ້ອງເອີຍເນາະ. ເອົາ ຂອບຄຸນ ຂອບຄຸນທາງແມ່ເພິ່ນເດີ. ຂອບຄຸນ ຂອບຄຸນເດີແມ່ເຢັນ ທີ່ຊື້ເຄື່ອງຂອງກິນໃຫ້ນ້ອງສາຍຟ້າ ໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂຶ້ນເໜືອລົງໃຕ້ ມີແຕ່ຄົນຮັກຄົນແພງ ລ່ຳລວຍໆ ສາທຸ. ສາທຸເນາະ. ອີຫຍັງ? ເຈົ້າ. ໄປບີບແກ ບໍ່ໄດ້ຍິນບໍ່? ຢູ່ໃນຫ້ອງ. ບໍ່ໄດ້ຫ້ອງ. ມັນຢູ່ໃນ. ຢູ່ໃນ. ໄດ້ຍິນຢູ່ບໍ່ສຽງແກບີບ? ສຽງລົດຕອນໃດມາເດ້ຊະ? ບໍ່ໄດ້ຍິນ. ບໍ່ໄດ້ຍິນ. ນອນບໍ່? ຫາກໍຕື່ນບໍ່? ວ່າໜຸ່ມໃຫຍ່ແທ້ນີ້. ມັນຕື່ນແລ້ວ ຕື່ນແລ້ວ ຕື່ນແຕ່ ຕື່ນປະ? ຕື່ນແມ່ໂຄດສວຍ. ຫຶ? ຕື່ນແມ່ໂຄດສວຍມື້ນີ້. ຕື່ນນອນໂຄດສວຍ. ໂດຍ. ຕື່ນຈັກໂມງຕື່ນສວຍ? ໂອ້ ຕື່ນມາເບິ່ງທີວີຈົນໜຶ່ງເຂົ້າແລ້ວ ຈຶ່ງໄດ້ຕື່ນຕອນນອນ. ມື້ຄືນເພິ່ນນອນຫຼິ້ນເກມ ແລະເຮົານັ່ງຫຼິ້ນນຳເພິ່ນ. ແຕ່ບໍ່ຫຼັບ. ໝູ່ບຸນທະວີມາບໍ່? ໂດຍ ມາຕໍ່. ຈັກຄົນມາ? ຄົນດຽວເພິ່ນນັ່ງຫຼິ້ນກັນ. ແຕ່ບັກຕໍ່. ໂດຍ. ເອົາ ພີ່ນ້ອງເອີຍເນາະ ມື້ນີ້ກະໄດ້ມາວຽກມາງານອີກຄືເກົ່າ ພີ່ນ້ອງເອີຍເນາະ. ມາຫາທາງນ້ອງສາຍຟ້າກ່ອນ ພີ່ນ້ອງ ຂຶ້ນມາຊ່ວງບ່າຍໆ ພີ່ນ້ອງ. ໂອ້ຍ ຮ້ອນ ຕື່ນສວຍ ພີ່ນ້ອງເອີຍ. ມື້ເຊົ້ານີ້ກັບເຮັດນັ້ນເຮັດນີ້ ກະມີ 11 ໂມງ 10 ໂມງເຄິ່ງ 11 ໂມງຂຶ້ນມາ ພີ່ນ້ອງເນາະ ເພື່ອເດີນທາງມາຮອດ ພີ່ນ້ອງເອີຍ. ຮ້ອນແຮງບໍ່ໄຫວ ພີ່ນ້ອງເນາະ. ເອົາ ສະບາຍດີ. ໂດຍ ກ່ອນອື່ນເບິດກໍກາບທັກທາຍສະບາຍດີ ແລ້ວກໍສະຫວັດດີເດີພີ່ນ້ອງເດີ. ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ພາຍໃນ ແລະກໍຢູ່ທາງຕ່າງປະເທດເນາະເນາະ. ກໍພົບພໍ້ກັນກັບຊ່ອງສາຍກົກສາຍບຸນ ກໍນ້ອງພັດໄຊອີກແລ້ວເນາະເນາະ. ເອົາ ສະບາຍດີກັນ ສະບາຍດີປີໃໝ່ເດີພີ່ນ້ອງເດີເນາະ. ສຳລັບປີໃໝ່ແລ້ວແຫຼະພີ່ນ້ອງເນາະ ມື້ນີ້ກໍວັນທີ 13 ແລ້ວ. ຢູ່ທາງຝັ່ງໄທເຮົາກໍເລີ່ມຫຼິ້ນແລ້ວພີ່ນ້ອງເນາະ ທາງຝັ່ງໄທ ຫຼິ້ນແລ້ວ ເພິ່ນເລີ່ມກ່ອນເຮົາ. ເພິ່ນຊິເລີ່ມ 13 14 15 ຢູ່ໄທນີ້. ແມ່ນ. ແຕ່ວ່າຢູ່ລາວນີ້ເພິ່ນຊິເລີ່ມຫຼິ້ນມື້ອື່ນພີ່ນ້ອງເນາະ. ໂດຍ. 14 15 16 ພີ່ນ້ອງເນາະ. ຢູ່ໄທຊິຫຼິ້ນກ່ອນປີໜຶ່ງພີ່ນ້ອງເອີຍ. ມື້ໜຶ່ງ. ຫຼິ້ນກ່ອນມື້ໜຶ່ງ ປີໜຶ່ງເນາະ. ມື້ອື່ນນີ້ກໍຈັກຊິໄປທາງໃດແຫຼະພີ່ນ້ອງເອີຍເນາະ. ກໍວ່າວາງແຜນໄວ້ວ່າ ຄັນວ່າຊິເປັນໄປຕາມແຜນພີ່ນ້ອງເນາະ. ໂດຍ. ຄັນແມ່ນວ່າເຮົາວາງແຜນໄປແລ້ວ ຢ້ານມັນບໍ່ເປັນໄປຕາມແຜນພີ່ນ້ອງເນາະ ຄືວ່າຊິຊື້ລົດຊື້ລາງຫັ້ນແຫຼະພີ່ນ້ອງ ສຸດທ້າຍບໍ່ໄດ້ລົດ ສຸດທ້າຍໄດ້ດິນພີ່ນ້ອງເນາະ. ບໍ່ວາງເອົາເທື່ອໜ້າກະ ຄັນເຮົາເວົ້າ ຄັນນ້ອງປາໄຊເວົ້າຫຍັງໄປກ່ອນແລ້ວ ມັກຊິບໍ່ເປັນໄປຕາມແບບເຮົາຄິດຫັ້ນນະພີ່ນ້ອງເນາະ. ແຜນລົ້ມຕະຫຼອດ. ສົມມຸດວ່າເວົ້າ ມື້ນີ້ຊິໄປນັ້ນໄປນີ້ ເວົ້າໄປກ່ອນແລ້ວບໍ່ໄດ້ພີ່ນ້ອງເນາະ. ແມ່ນ ຄືໄມ້ຊິຫຼຸດນີ້ ໃສ່ນ້ອງເປັນໃໝ່ນີ້. ມັນກໍຢາກຫຼຸດແຫຼະ. ຄັນວ່າເປັນໄປຕາມແຜນກໍມື້ອື່ນນີ້ຊິໄປສົງພະກ່ອນພີ່ນ້ອງເນາະ ໄປສົງພະ ເກົ້າວັດ. ແມ່ນ ນັດກັບໝູ່ພີ່ນ້ອງເນາະ ນັດກັບໝູ່ວ່າ ໝູ່ຊວນຫັ້ນແຫຼະ ເພິ່ນວ່າມື້ອື່ນ ມື້ວັນທີ 14 ນີ້ໄປສົງພະກ່ອນບໍ່ ເພິ່ນວ່າ ຢ້ານອັນ ຄັນໄປທີ 15 16 ແລ້ວເພິ່ນຢ້ານຕື່ນບໍ່ໄດ້ ພີ່ນ້ອງເນາະ ໝູ່ຫັ້ນນະ. ນ້ອງປາໄຊຫັ້ນຕື່ນໄດ້ຢູ່. ໄອ້ບີຂຶ້ນມາ. ໄອ້ບີຊິຂຶ້ນມາຫາບໍ່? ໂດຍ. ສົງພະສົງຫຍັງພຸ້ນແຫຼະພີ່ນ້ອງເນາະ ສົງພະແລ້ວຈັ່ງວ່າກັນ ຊິໄປຫຼິ້ນໃສພີ່ນ້ອງເອີຍ ບໍ່ມີຮອດບ່ອນໄປຫຼິ້ນ. ຄັນຊິໄປທ່ຽວໄກກໍເງິນບໍ່ຫຼາຍພີ່ນ້ອງເອີຍເນາະ. ໂດຍ. ຢາກໄປຢູ່ພີ່ນ້ອງເອີຍ. ຍາມນີ້ທ່ຽວຫຍັງເນາະເນາະ ຈຶ່ງຢາກພາສາວເບວໄປທ່ຽວຫຼວງພະບາງບໍ່ ແບບບ່ອນທີ່ວ່າແບບຄົນຫຼາຍໆນະພີ່ນ້ອງເນາະ ຫຼວງພະບາງ. ຫຼວງພະບາງດຽວນີ້ນັກທ່ອງທ່ຽວຫຼາຍ ນັກທ່ອງທ່ຽວຈີນຫຼາຍ. ແມ່ນ ເພາະວ່າເພິ່ນນັ້ນ ແບບວ່າມັນເປັນບ່ອນຫຼິ້ນເລີຍນະ ແບບຍ່າງ ຄົນແບບເຕັມເລີຍຄົນນະ. ແມ່ນ ບ້ານເກີດແມ່ເຖົ້າສາວເບວເດີນະ ພີ່ນ້ອງເອີຍ ເພິ່ນເປັນຄົນໄທເໜືອ. ໂດຍ. ໂອ້ຍ ເສື້ອກັນເນາະ. ໂອ້ຍ ເສື້ອກັນ ຄັນ ຈັກປີແລ້ວເສື້ອ? ຈັກປີແລ້ວພີ່ນ້ອງເອີຍ ບໍ່ຈື່. ໄດ້ຫຼຸດເບິດເບິ່ງນີ້ກະ. ໄດ້ໂຕໄປຫຼິ້ນໃສມື້ອື່ນນະ? ບໍ່. ຫາຜູ້ສາວບໍ່? ບໍ່. ຫື? ບໍ່. ມາແຕ່ມື້ໃດອັນນີ້? ມາວານ. ມາແຕ່ ວານນີ້ ມາວານນີ້. ແມ່ນ. ເຫັນແຕ່ມື້ເຮົາໄປຫາເຈົ້າແຕ່ມື້ນັ້ນບໍ່? ເຫັນໜ້າຫາ. ເລີຍ ກໍບໍ່ໄດ້ມາເລີຍ. ມ່ວນບໍ່? ມາຢູ່ນຳພໍ່ສາ. ປວດຫຼັງ. ບໍ່ມາຫຼິ້ນເຮືອນພໍ່ສາບໍ່ປີໃໝ່ນີ້? ຍັງບໍ່. ໂອ້ໂຫ. ປີໃໝ່ເດ້ ຫົດ ນ້ຳ. ເຫຼັ້ນເຮືອນໂຕແຄມທາງຢູ່ ຄືເກົ່າແຫຼະພີ່ນ້ອງ. ມັນເຮືອນສາຍຟ້າແຄມທາງ ແຕ່ວ່ານ້ຳນີ້ແຫຼະເນາະ ໄປສູບນ້ຳໄປຫົດໝູ່ໄດ້ເນາະ ເມື່ອຍກ່ອນເນາະ. ເປັນລົມກ່ອນ. ຢ່າຟ້າວເດີ ຢ່າຟ້າວເດີ. ຜູ້ສາວຂີ່ລົດໜີປ້າກ່ອນເລີຍ. ໝູ່ໄປກ່ອນ. ຊິປະແປ້ງກໍປະບໍ່ທັນຊ້ຳ. ປະແປ້ງເອົາເນາະ ບໍ່ຫົດນ້ຳກະ. ມີບໍ່ເງິນຊື້ແປ້ງນະ? ຍັງບໍ່ມີເງິນນີ້. ຮະ? ບໍ່ມີ. ບໍ່ມີ. ຂໍນຳເຈົ້າລະ. ຂໍນຳອ້າຍ? ອ້າຍກໍບໍ່ມີ ກໍນາຍວ່າຊິມາຢືມນຳເຈົ້າໄດ້. ບໍ່ມີ. ອ້າວ ໄປນຳພໍ່ຊ່າງ ພໍ່ຊ່າງບໍ່ໄດ້ໃຫ້ບໍ່ຊະ? ເອົ້າ ເຈົ້າຄືເຕີມນ້ຳມັນລົດຂຶ້ນມາໄດ້? ເອົ້າ ກໍບໍ່ເຕີມນ້ຳມັນເບິດເລີຍເດ້ ວ່າຊິມາ ບັດຕອນເມືອໄປເບິ່ງ ມັນນ້ຳມັນບໍ່ໄດ້ມີເລີຍ. ຊິຂໍນຳເຈົ້າໄດ້ເມືອ. ຍັງເຄິ່ງຖັງ. ເບິດແລ້ວ. ເຕັມ. ກ້ຽງ. ເຕັມ. ມາຢືມແດ່ມາ. ບໍ່ມີເງິນ. 200,000 ໄປ. ບໍ່ມີເງິນ. ໄປ. ບໍ່ມີເງິນ. ຕົວະບາບເດີ. ແຮງປີໃໝ່ຊ້ຳນະ. ແຮງບໍ່ມີເງິນໃຫ້ເຮົາ ບໍ່ມີເງິນຢູ່ນຳເຮົາ ມີແຕ່ເງິນນຳເພິ່ນ ຢູ່ນຳແມ່ສຸກ. ເງິນເຈົ້າຫະ? ເງິນເຈົ້ານຳແມ່ສຸກ. ເທົ່າໃດນຳແມ່ສຸກ? 100,000. 100,000. ເຮົາຄືປະໄວ້ນຳລາວຊະ? ເຮົາຢ້ານມັນເຫ່ຍ. ເອີ ແບບມື້ມາບໍ່ໄດ້ເອົາມາ? ລືມ ແມ່ສຸກລາວໄປບົນ. ເອີ ແລ້ວ ບົນໃສ? ບໍ່ຮູ້ຂະ. ແລ້ວພໍ່ຫຼານຢູ່ເຮືອນຄົນດຽວ ແລ້ວເຮົາເຂົ້າໄປຫຼິ້ນຢູ່ບ້ານໜອງໄມ້ຢາງ ແລ້ວໄອ້ບີເຂົ້າໄປເອົາຢູ່ເຮືອນ. ແລ້ວອອກມາແລ້ວໄອ້ບີລັດລົດມາ ລາວພ້າວແຮງ ລາວກໍເລີຍບໍ່ໄດ້ແວ່. ບີວ່າມາສົ່ງວານນີ້? ໄອ້ບີລາວລັດລົດໂດຍສານມາ. ໄອ້ບີຂີ່ລົດໂດຍສານມາ? ລາວບໍ່ໄດ້ຂີ່ລົດຈັກມາ? ບໍ່ ມັນແດດ. ເອີ ຂີ່ລົດໂດຍສານບໍ່? ລາວຂີ່ໂດຍສານມາແຕ່ບ້ານພຸ້ນ? ບໍ່ ແຕ່ເຮືອນ ຂີ່ມາແຕ່ເຮືອນພໍ່ຊ່າງ. ເອີ. ແລ້ວບັດເມືອລາວຊິເມືອແດດຮ້ອນ. ເມືອແລ້ວລາວກໍຂີ່ໂດຍສານເມືອເຮືອນພໍ່ຊ່າງ. ແມ່ນ. ແລ້ວ ຮ້ອນແຮງ ປ້າ ແຕ່ອ້າຍກໍລືມໃສ່ຊຸດນີ້ເນາະ. ແລ້ວພີ່ນ້ອງຂີ່ລົດຈັກມາ. ເຈົ້າຄືບໍ່ຂີ່ລົດໃຫຍ່? ໃຊ້ລົດໃຫຍ່? ເອົ້າ ບໍ່ມີ. ຫື? ເອົ້າ ເຈົ້າບໍ່ແມ່ນທີ່ເຈົ້າຊິຊື້ລົດໃຫຍ່ແຫຼະ? ອ້າຍວ່າຊື້. ເອົ້າ ມາຢືມແດ່ ໄດ້ເງິນນະ ຊິຊື້ນີ້ມາ. ລົດໃຫຍ່ສຸດຂອງອ້າຍລາວຫາ ຊາເລັ້ງເດ້ນ້ອງເອີຍ ໃຫຍ່ສຸດເດ້. ດຽວໄປຂີ່ຊາເລັ້ງນຳຂ້ອຍ. ກິນແລ້ວບໍ່ເຂົ້ານ້ຳມື້ນີ້? ກິນວ່າ. ກິນກັບຫຍັງ? ໂອ້ໂຫ ນຳບຸນທະວີ ຈັກເພິ່ນ. ອ້າວ ໃຊ່ວ່າກິນແລ້ວ. ອ້າວ ກິນແລ້ວພັດບໍ່ຮູ້ແນວໃດນີ້. ຂີ້ຕົວະນະນີ້ບໍ່? ເອີຍ. ສະຫຼຸບກິນແລ້ວຄືຫຍັງ? ກິນແລ້ວຈັບໄຂ່. ໄກ່ໃຫ້ສາຍຟ້າກິນໄດ້. ເອີ ກິນກັບໄຂ່. ກິນເຂົ້າຈັບໄຂ່. ໄຂ່ໄກ່. ຊ່ວງນີ້ມີຄົນມາຫາຫຼາຍຢູ່ບໍ່? ບໍ່ມີ ເຮົາກໍບໍ່ຮູ້ ມາເມື່ອວານນີ້. ມີແຕ່ອ້າຍບີແຫຼະເນາະ ມາຫາດຸແມ່ນບໍ່? ອ້າຍບີລາວກໍບໍ່ໄດ້ຂຶ້ນມາດຸປານໃດ. ນ້ອງປາໄຊກໍບໍ່ໄດ້ຂຶ້ນມາ ໂອ້ ເກືອບ ໂອ້ ເປັນທິດນະເນາະ ໄປເບິດແຫຼະ. ສະມາຊິກເກົ່າແລ້ວກໍໝູນເບິດແລ້ວ. ນ້ຳກໍຍັງອອກແຮງປົກກະຕິຢູ່ບໍ່? ອອກແຮງ. ຮ້ອນ ຮ້ອນ ຮ້ອນ. ຢ້ານແຕ່ເຈົ້າເມື່ອຍສູບ ບັດນີ້ຄວາມມັນອອກແຮງນະ. ແປງໃໝ່ແລ້ວ? ບໍ່ໄດ້ແປງ ອັນເກົ່າ ແຕ່ມັນຊິມ່ອນກວ່າເກົ່າ. ນ້ຳສຸບ. ຍັງຢູ່ບໍ່ ຂອງຢູ່ຂອງກິນ? ຍັງໄຂ່. ຍັງໄຂ່. ມີຍັງເຫຼືອສອງຫໍ່. ຍັງມີສອງຫໍ່. ໄຂ່ຍັງເຫຼືອຈັກແຕະ? ມີແຕະໜຶ່ງ. ມີແຕະກັບໄຂ່. ຮະ? ເອີ ກໍເຫັນໄປຫາຜູ້ສາວບໍ່ວານນີ້? ຢູ່ໃສ? ເຫັນບໍ່? ຢູ່ໃສ? ຢູ່ໃສ ສັດໄປຫາຜູ້ສາວ? ອ້າວ ໄປວັນແລ້ວຫວາ? ເອີ ຫື? ໄປຫຼິ້ນເດີ. ໄປຫຼິ້ນກັບຜູ້ສາວ? ບໍ່. ມີຜູ້ສາວແລ້ວບໍ່ນີ້? ບໍ່. ເອີຍ ງຽບເຫງົາພີ່ນ້ອງເນາະ. ບັກດຳເດຊະ ຄືບໍ່ເຫັນມາຕ້ອນຮັບເນາະ. ມັນໄປຫານອນແລ້ວ ເກືອມັນອີ່ມໄປ. ບໍ່ໄດ້ມາຫານອນ ເພິ່ນຄຽດແລ້ວບໍ່ຈັກນະເນາະ. ລືມກັນແລ້ວ ເພິ່ນບໍ່ໄດ້ມາ. ບັກບຸນມີມັນກະ ບັກບຸນມີກໍໄປແຫຼະ. ມີໄປໃສ? ໄປແຫຼະ. ໄປຫາຫຼິ້ນແຫຼະ. ຫຼິ້ນໃສ? ເຮົາກໍໂພດນ້ຳມັນ ເຮົາເກືອແລ້ວມື້ເຊົ້ານີ້. ໄປໃສ? ໄປບໍ່ລະ? ໄປແລ້ວ ວ່າຊິມາຢອກບຸນມີໄປເລີຍຊັ້ນ. ບໍ່ເຫັນຊ້ຳຕິ. ມາ ສາມາພີ້ມາ ມາເບິ່ງລົດ ນ້ຳມັນລົດອ້າຍນີ້ເບິດແລ້ວໃດ໋. ຍັງເຕັມຖັງ ຄັນບໍ່ເຊື່ອເບິ່ງເນາະ. ຄັນມັນເບິດແລ້ວເຈົ້າ ອັນ ເປົ່າຖັງໃຫ້ອ້າຍເດີ. ບໍ່ໄດ້ເດີ. ຫັ້ນ ໃສຍັງເຕັມຖັງ? ນ້ຳມັນຍັງມີ. ໃສ? ນີ້ໄຂເບາະລົດລົງກ່ອນ. ເປົ່າໃຫ້ອ້າຍເດີ. ເປົ່າບໍ່ເປັນ. ເອົ້າ ຈະຕ້ອງນ້ຳມັນມັນຍັງຫຼາຍ. ເອົາອີກບໍ່ ຂອງກິນ? ເອົາ. ຮະ? ເອົາຢູ່ບໍ່? ເອົາຢູ່. ນີ້ມັນຕ້ອງມາໄຂເບິ່ງເບາະລົດ. ໄຂເປັນບໍ່? ໜັກເດີ. ໄຂບໍ່ໄດ້ ໄຂບໍ່ໄດ້ ໄຂ ໄຂໜັກເດີ. ໄຂແມ່ເຈົ້າບາດນີ້. ນະ ເອົາຂອງກິນໃຫ້ ກິນວ່າ. ນີ້ເຮົາກໍຕ້ອງສະຫຼາດ ເຮົາຮູ້ຢູ່. ນ້ຳມັນມັນຄືລົງຂີດແດງວະ? ຂີດແດງມັນຊິເບິດໄປ ມີເງິນໃສ່ແຫຼະ ກວ່າຊິໃສ່ກະ ອ່ະ ນີ້ໄວ້ກໍໃຊ້ ແຕ່ມັນເຮຍໄປຫັ້ນແຫຼະ ເພື່ອຂອງກິນ. ຊີ້ນແຫ້ງເອົາຢູ່ບໍ່? ຊີ້ນແຫ້ງ ເອົາໄປເຮັດຫຍັງ? ເອີເນາະ ເອົາໄປເຮັດຫຍັງ? ເອົາ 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 ໄຂ່ເດ້? ໄຂ່ກໍເອົາເລີຍເນາະ. ໄຂ່ກໍເອົາ ຢ່າງນ້ອຍເອົາແຕ່ໄຂ່ເຈົ້າ. ບໍ່ໄດ້ ເອົາ ຕັດດີໆເດີ ໝູຂາດເດີ. ດີໄດ້ບໍ່? ເອົາພີ້ມາ. ໜັກບໍ່? ບໍ່ເບົາ ມາ ຫິ້ວເບື້ອງໜຶ່ງກໍຂຶ້ນ. ເດ້ ບັກດຳຫວາ ຖ້ວຍບ່ວງກັນ. ບໍ່ໄດ້ຢູ່ເຮືອນສາມມື້ ຖ້າຢູ່ຖ້ວຍບ່ວງ ສີ່ມື້ເຮົາບໍ່ໄດ້ຢູ່ເຮືອນ. ອ່ະ ຂຶ້ນມາເທິງຊິແຈ້ງບໍ່? ທາງໃດແຈ້ງ? ແຈ້ງທາງນີ້. ເຮົາບໍ່ໄດ້ເຮືອນ ເຮົາບໍ່ໄດ້ຢູ່ເຮືອນສີ່ມື້ເລີຍ. ຄືເປັນສີເມື່ອຍໆ ພີ່ນ້ອງ ມັນເມົາແດດນີ້ບໍ່ເນາະ? ອາບນ້ຳໄປ. ຝືດບໍ່? ບໍ່ ເປັນສີເມື່ອຍໆ ເພຍໆ. ດົມບໍ່? ຢາດົມ. ໃຫ້ລາວພາ ໃຫ້ຊິພາລາວໄປລົງນ້ຳໜອງນີ້ ລາວເຢັນເລີຍ. ຈັກໜອງສາຍຟ້າຢູ່ໃສ ເວົ້າມາ. ລົງນ້ຳໜອງບໍ່ໄດ້ເປັນວິນເລີຍ. ອ້າວ ຈະວ່າມັນເຢັນ. ທາງກະສີ. ລະວັງເດີ ຢ່າໄປໃກ້ເດີ ມັນກັດຄໍເດີ ຢ່າເດີ ຍາມລົງຢ່າໄປໃກ້ມັນ. ປິວລຸກ. ເອົາແກະເບິ່ງດູ ຕົວນີ້ມີຫຍັງແດ່? ມີ ເຮົາເບິ່ງ ເຮົາ ອັນນີ້ສະໄລ ອັນນີ້ນ້ຳມັນ ນ້ຳມັນບໍ່? ສະໄລ. ເອີ ດຶງອອກກໍໄດ້ນີ້. ແປ້ງນົວ ນີ້ ນ້ຳປາ ເອີ ນ້ຳປາແດກ ນ້ຳປາແດກ ແລ້ວກໍເບິດ ແລ້ວກໍເກືອຕົວນີ້. ນີ້ເກືອ ເບິດໄປນີ້ ແລ້ວບໍ່? ເກືອ ມາມ່າ ມາມ່າກໍພໍດີເບິດຕິ ຍັງສອງຫໍ່ເນາະ. ເບິດແລ້ວ. ເອົາ ພີ່ນ້ອງເອີຍ ກໍນ້ອງບັດໄຊຊື້ໝີ່ແກັດໜຶ່ງ ແລ້ວກະແປ້ງນົວ ແລ້ວກະເກືອ ປາແດກ ຊີ້ນແຫ້ງ ແລ້ວກະນ້ຳຢາປັບຜ້ານຸ່ມ. ໂອ້ ສະໄລ ສະໄລ ເອີ ສະໄລບໍ່? ສະໄລ ແລ້ວກະໄຂ່ແຕະໜຶ່ງ ພີ່ນ້ອງເນາະ. ສະໄລນີ້ ບໍ່ແມ່ນນ້ຳມັນ. ສະແລັດ ນ້ຳມັນບໍ່ເປັນຟອງ. ຫື? ມັນກໍສີ ນີ້ ນີ້ ຕັ້ງຕຸກໆໆໆ. ເອົາ ນີ້ກໍເປັນຂອງທາງ ຂອງໃຜຮູ້ບໍ່? ແມ່ເລັກ. ໃຫ້ດາວລອງເບິ່ງ. ແມ່ເລັກ. ບໍ່ຖືກ. ວັນທະນາ. ບໍ່ຖືກ. ໃຜອີກ? ບໍ່ ບໍ່ຮູ້ເລີຍ. ຍອມບໍ່? ຍອມ ຍອມ ຍອມເລີຍ ຍອມໄວ້. ອັນນີ້ເປັນຂອງທາງແມ່ເຢັນເດີ. ໂດຍ. ຈື່ບໍ່ແມ່ເຢັນ? ຈື່ຢູ່. ປູ່ລາວຕິດກະໂຫຼຫ້ອງນ້ຳຫ້ອງຫຍັງໃຫ້ເຈົ້າຫັ້ນແຫຼະ. ເອີ ເພິ່ນກໍໄດ້ຝາກເງິນມາແຕ່ມື້ນ້ອງບັດໄຊຢູ່ໄທພຸ້ນແຫຼະພີ່ນ້ອງເອີຍ ແຕ່ວ່າບໍ່ມີໂອກາດໄດ້ຊື້ຂຶ້ນມາໃຫ້ນ້ອງສາຍຟ້າເນາະ. ແລ້ວມື້ເຈົ້າມາໄທ ເຈົ້າມາພີ້ໄດ໋ ມື້ ແມ່ນມາ ແຕ່ວ່າອ້າຍບໍ່ຮູ້ວ່າເຈົ້າຢູ່ເຮືອນພໍ່ຊ່າງມື້ນັ້ນ. ເຮົາຢູ່ເຮືອນພໍ່ຊ່າງສີ່ມື້. ໂອ້ໂຫ. ເອີ ມ່ວນບໍ່ນອນຢູ່ເຮືອນລາວ? ມ່ວນຢູ່. ສາວກໍຫຼາຍຕິ? ແລ້ວເຂົ້າມາພວກປີໃໝ່ ຢູ່ຫຼິ້ນປີໃໝ່ ເພາະລາວບໍ່ໄປເຮັດວຽກເລີຍຕິບໍ່? ຍັງ ບໍ່ຊ່າງຢູ່ນີ້ຫັ້ນລະ. ອ້າຍໂທຫາລາວເຊົ້ານີ້ ລາວໄປເຮັດວຽກແລ້ວ. ຍັງບໍ່ສຸກບໍ່? ໄມ່ສຸກກໍໄປເບິດແລ້ວ ໄປເຮືອນນ້ອງອູນ້ອງດີແລ້ວ. ບໍ່ເຊື່ອດອກ ລາວໄປ ລາວເຂົ້າບ້ານນານຳທ່ຽງນະ. ເອົ້າ ຢ່າໄປເຊື່ອເດ້ ຂ້ອຍ ບໍ່ໄດ້ໄດ້ ລາວເຂົ້າບ້ານນານຳທ່ຽງນັ້ນ. ລາວແຮ່ງເວົ້າ ແຕ່ວ່າໃຫ້ເຈົ້າຂອບບຸນຂອບຄຸນທາງແມ່ເຢັນເດີ. ຫຍັບເຂົ້າມາ ຫຍັບເຂົ້າມາ ມັນແດດເດ້ນີ້. ຫາຍໃຈຊິທົ່ວທ້ອງພີ່ນ້ອງເອີຍເນາະ. ແມ່ນ ເອົາ ຂອບບຸນຂອບຄຸນທາງແມ່ເພິ່ນເດີ. ຂອບບຸນຂອບຄຸນເດີແມ່ເຢັນ ທີ່ຊື້ເຄື່ອງຂອງກິນໃຫ້ນ້ອງສາຍຟ້າ ໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂຶ້ນເໜືອລົງໃຕ້ ມີແຕ່ຄົນຮັກຄົນແພງ ລ່ຳລວຍໆ ສາທຸ. ສາທຸເນາະ. ທາງນ້ອງປັດໄຊເນາະ ກໍຕ້ອງຂໍຂອບບຸນຂອບຄຸນທາງເອື້ອຍເຢັນ ກໍທາງແມ່ເຢັນຫຼາຍໆເດີ ທີ່ໄວ້ເນື້ອເຊື່ອໃຈທາງນ້ອງປັດໄຊ ໃຫ້ນ້ອງປັດໄຊເປັນສະພານບຸນໃຫ້ໃນຄັ້ງນີ້. ກະຈັ່ງໃດກະຂໍໃຫ້ເອື້ອຍຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ປາດຖະໜາສິ່ງໃດກະຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ ຢ່າເຈັບຢ່າຈົນ ລ່ຳໆລວຍໆ. ປີໃໝ່ປີນີ້ກະຂໍໃຫ້ເຮັດທຸລະກິດການງານຫຍັງກະຂໍໃຫ້ຈະເລີນຮຸ່ງເຮືອງ ໃຫ້ສຸຂະພາບຮ່າງກາຍແຂງແຮງ ພ້ອມດ້ວຍຄອບຄົວເດີເອື້ອຍເດີ. ໂດຍ ມາສ່ຳນີ້ກໍຂໍໃຫ້ກັບຄືນໄປຫາເອື້ອຍລອຍເທົ້າເພິ່ນເທົ້າເດີ. ສາທຸ. ກະຊ້າແດ່ເນາະ ເພາະວ່າບ້ານນີ້ທາງນ້ອງປັດໄຊກະບໍ່ໄດ້ມາວຽກ ພີ່ນ້ອງເອີຍ. ບ້ານນີ້ຫາປວດມີແຂ້ງ ພີ່ນ້ອງເອີຍເນາະ. ເປັນຫຍັງຄືປວດ? ຈັກນອນຕື່ນມາພຸ້ນວ່າປວດມີແຂ້ງ. ຢ້ານຈະໄປແລ່ນບໍ່ຈັກ. ຍ່າງ ຍ່າງ ລຸກກໍແທບບໍ່ໄດ້ ພີ່ນ້ອງເນາະ. ລຸກໄປເຂົ້າຫ້ອງນ້ຳກໍເກືອບບໍ່ລອດ ພີ່ນ້ອງ ເຢັກເຊວ ເຢັກເຊວໄປ. ກໍຖືວ່າມາມອບໃຫ້ທາງນ້ອງສາຍຟ້າເພິ່ນແລ້ວ ພີ່ນ້ອງເນາະ. ຈັກຊິມື້ໃດແລ້ວເຮົາຊິໄດ້ເຈີກັນອີກບາດນີ້? ມື້ອື່ນ. ມື້ອື່ນນີ້ບໍ່ໄດ້ຂຶ້ນມາແລ້ວ ມື້ອື່ນນີ້. ເປັນຫຍັງ? ເອື້ອຍມາຊິໄປສົງພະ. ມື້ອື່ນ ປີໃໝ່ແຫຼະ ວິດປີໃໝ່ພຸ້ນແຫຼະ ເຈີກັນໃໝ່. ປີໜ້າ. ປີໜ້າ. ປີໜ້າກະ ປີໜ້າຄ່ອຍເຈີກັນໃໝ່. ປີໜ້າຕິ. ບໍ່ ເຂົ້າກິນຍັງຢູ່ບໍ່? ເຂົ້າກິນນະ. ຍັງ. ຍັງຈັກເປົາເຂົ້າກິນ? ບໍ່ຮູ້ ບໍ່ໄດ້ນັບ. ແມ່ນບຸນທະວີເອົາໄປຂາຍເບິດແລ້ວບໍ່ຈັກ ບໍ່ໄດ້ຢູ່ເຮືອນສາມສີ່ມື້ນະ. ສີ່ມື້ບໍ່ໄດ້ຢູ່ເຮືອນ. ຫ້າມື້. ກວດເບິ່ງຢູ່ບໍ່ ແມ່ນບຸນທະວີເອົາໄປຂາຍແລ້ວບໍ່? ບໍ່ໄດ້ກວດ. ຈັກນາທີລະ? 16 ເອີຍ 17. 16. ໄປຊະ ເອົາໄປໄວ້ ເອົາໄປໄວ້ ໄປ. ລືມ 17. ເອົານີ້ ເອົາ ໃຫ້ພວກແມ່ນີ້ ເອົານ້ຳມັນພືດໃສ່. ປິດກ້ອງກ່ອນກໍໄດ້. ໂອເຄ ໄປ ໄປ ເອົາໄປໄວ້ ຍັງຢູ່ຫ້ອງກິນ. ໄປ ຊິຖືຖອດອອກໄປ ໃສ່ກໍໄດ້. ຍັງຢູ່ບໍ່ ເປັນຮອບຈັ່ງ? ຍັງ. ເອົາໄປໄວ້ໃນຄົວກໍໄດ້ ຕົວນີ້ໄປ. ໄປໄວ້ຢູ່ຕູ້ກໍໄດ້ຄືກັນ. ໃນຕູ້ເອົາບໍ່? ໄປ ໄປ ເອົາເສື້ອໃສ່ ໄປ. ໂອ້ຍ ມັນສ່ວນໃຫຍ່ຈິ້ມຊະ ຕາຍ. ບຸນທະວີຢູ່ເຮືອນຢູ່ບໍ່? ນອນ. ນອນ. ນອນໄດ້ເຮັດ ເຮົາກໍບໍ່ຮູ້ນຳເພິ່ນ. ໂອ້ ອາຫານແມວຍັງຢູ່ບໍ່? ຍັງແຕ່ໂຕເປັນເມັດເບິດແຫຼະ. ຫຶ? ເບິດແລ້ວ ໂຕເປັນນ້ຳ ໂຕເປັນອາຫານແຫຼະ ໂຕເປັນປຽກ ໂຕເປັນປຽກນະ ເບິດແລ້ວ. ເປັນຊອງເບິດແລ້ວ. ເອົາປີ້ງກິນເດີ ຊີ້ນແຫ້ງເດີ ມັນບູດມັນເນົ່າເດີ. ເຮົາຕ້ອງຕາກໄວ້ບໍ່ວະ? ບໍ່ຕາກກໍໄດ້. ບໍ່ຕາກກໍໄດ້ບໍ່? ໄວ້ນີ້ເນາະ. ເອີ ປິດເລີຍ. ປີ້ງກິນເດີ. ໄປຫາບຸນມີເຫາະ? ຕູ້ຄືຢາກດື່ມເນາະ. ນີ້ໆ ເພິ່ນມາແລ້ວ ນີ້ໆ ເພິ່ນນີ້ ນີ້ໆ ຢູ່ໃນ ເອົາມາແລ້ວ. ມີເຫຍື່ອໃສ່ຜ້າເດ້. ໃສ່ຜ້າເຫຍື່ອໃສ່ບ່ອນແມ່ນບໍ່? ບໍ່ ບໍ່ໄດ້. ນີ້ບຸນມີ ນີ້ ສະບາຍດີ ສະບາຍດີປ້າລຸງ. ເຂົ້າໄປນອນຕິ. ໃສ່ບ່ອນນອນມັນຫະ ເດ້ ຢູ່ເທິງພຸ້ນ. ເດ້ ໄປນອນເລີຍ. ບຸນມີເອີຍ ຈ່ອຍແທ້ດຽວນີ້ ປ້າ ຄືສູບແທ້ເນາະ. ເອີ ຄືໂວບແທ້ເອີຍ. ໂຕເຕີມມາບໍ່? ຫຶ? ໂຕເຕີມມາບໍ່? ຕິດຜູ້ສາວບໍ່? ຄືຈ່ອຍແທ້. ຫຶ? ຄືຈ່ອຍແທ້ເດ້ ບໍ່ໄດ້ເຫັນກັນດົນເຕີບເນາະ. ຈ່ອຍດີໝໍນີ້. ອ້າວ ນອນ. ແມ່ເທີ ນອນສະບາຍເຊີຍເນາະ. ບໍ່ເຫັນກັນດົນເຕີບເຮີ້ຍ. ຕຶງ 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 ບຸນມີ ມີບຸນ ບຸນມີ. ອາຫານເມັດມັນຫາຍັງຢູ່? ໂດຍ. ບໍ່ແຕ່ອາຫານນ້ຳ. ໂຕ ໂດຍ. ມັນມັກກິນໂຕນັ້ນແຫຼະ ອາຫານເບິດ. ມັນມັກກິນໂຕໃດ? ໂຕເຈົ້າເວົ້າຫັ້ນແຫຼະ. ໂຕປຽກຫັ້ນບໍ່? ໂດຍ. ໃຊ່ ແຕ່ວ່າຕອນນັ້ນວ່າມັນບໍ່ມັກກິນໂຕປຽກ. ມັນມັກແຕ່ວ່ານີ້ ນີ້ມັນມັກເດ້. ໂດຍ. ມັນກິນຕະຫຼອດ. ຕະກີ້ເວົ້າວ່າມັນບໍ່ມັກແລ້ວໂຕປຽກຫັ້ນວ່າ. ມັນກິນແຕ່ໂຕເປັນປຽກ. ຊອງໜຶ່ງ. ໂອເຄ ເບິດກັບແລ້ວຈຶ່ງວ່າກັນ. ບຸນທະວີເພິ່ນເກືອມື ເອົາມາ ເງິນນະ ຊິໄປຊື້ໃຫ້ມາ. ບໍ່ມີເງິນ. ບໍ່ມີເງິນ. ເນາະ ເນາະ ບໍ່ມີເນາະ. ມີເງິນບໍ່? ບຸນມີບອກເລກຂ້ອຍແມ່ ມື້ນີ້ເລກອອກຫຍັງ? ອອກເຈົ້າບໍ່? ຄັນອອກເຈົ້າແລ້ວ ມື້ອື່ນຂ້ອຍຊື້ມາໃຫ້ເລີຍ ແບບແຈັກພອດເລີຍ ຄັນອອກ 400 ລ້ານໄປ. ຖ້າໃຫ້ໂຊກໃຫ້ເຮງ ຈັດໃຫ້ເລີຍ. ໃຫ້ຂ້ອຍຖືກກັນ 6 ລ້ານບາດເດີ. ໃຫ້ຂ້ອຍຖືກ 6 ລ້ານບາດ ຂ້ອຍຊິດູແລເຈົ້າຕະຫຼອດຊີວິດ. ໂອເຄເນາະ? ຖືໄວ້ເດີ ໃຫ້ຂ້ອຍຖືກ 6 ລ້ານບາດ. ຂ້ອຍຊິດູແລເຈົ້າຈົນລົມຫາຍໃຈສຸດທ້າຍ ລະຫວ່າງເຈົ້າກັບຂ້ອຍ. ເບິ່ງແມວນີ້ນະ ມີແຕ່ມັນຊິໄປກ່ອນເຈົ້າເດີ. ຈັກໃຜແຫຼະ ຈັກວ່າຊິໄປ ຈັກໃຜແຫຼະເນາະ ບຸນມີເນາະ. ໃຫ້ໂຊກຂ້ອຍເດີ 400 ລ້ານກໍໄດ້ ຄືວ່າ 6 ລ້ານບາດກໍໄດ້ 400 ລ້ານກີບກໍຊິດູແລເຈົ້າ ເຂົ້າໃຈບໍ່? ເອົາ ບຸນມີ ຂ້ອຍບໍ່ສົນ ຂ້ອຍຊິນອນ. ເອົາ ບຸນມີ ຄັນແຂ້ວເດ້. ເຮົາຢາກນອນແຮງເລີຍເນາະ. ຫ້ອງກໍບໍ່ໄດ້ພາກັນປັດກັນມ້ຽນເລີຍບໍ່? ເຮົາໜ້ອຍ ເຮົາຊິມ້ຽນ. ມ້ຽນແດ່ ປັດແດ່. ເບິ່ງຕາແລ້ວ ເກືອມາແລ້ວລະວ່າມື້ນີ້. ເກືອໂຕເປັນເມັດ ອາຫານແຫ້ງ. ກິນຢູ່ບໍ່? ກິນຫຼາຍຢູ່ບໍ່? ກິນຢູ່. ມາເຮົາກໍເກືອໃສ່ເຂົ້າມາ. ພີ່ນ້ອງເນາະ ໄປ ດຽວມີແຕ່ວ່າປະມານນີ້ກ່ອນພີ່ນ້ອງເນາະ. ສຳລັບຄລິບນີ້ກໍໄດ້ ທາງນ້ອງພັດໄຊກໍຊິຂໍຈົບຄລິບ ປິດຄລິບໄປພຽງເທົ່ານີ້ເນາະ. ດຽວຈັ່ງວ່າກັນໃໝ່ເດີພີ່ນ້ອງເດີເນາະ. ລ່ຳລາກ່ອນແລ້ວ ກໍຊື້ພວກຂອງຢູ່ຂອງກິນມາໃຫ້ທາງນ້ອງສາຍຟ້າເພິ່ນ ມີໝີ່ມີຫຍັງຫັ້ນແຫຼະພີ່ນ້ອງເອີຍ. ເພາະວ່າຍັງບໍ່ໄດ້ຂຶ້ນມາຫານ້ອງເພິ່ນກໍອີກຫຼາຍມື້ເຕີບແຫຼະ ຈັກມື້ໃດຊິໄດ້ຂຶ້ນມາບາດນີ້ພີ່ນ້ອງເນາະ. ມື້ອື່ນເນາະ ບຸນມີເນາະ ມື້ອື່ນເນາະ. ເທື່ອເຂົາຍັງບໍ່ຖືກເລກ 6 ລ້ານບາດນີ້ ຊິຂຶ້ນມາຫາບຸນມີ ຊື້ຂອງຈັດໜັກໃຫ້ເລີຍນີ້ ບຸນມີເນາະ. ຂ້ອຍກິນຈົນທ້ອງແຕກໂລດນີ້ ຈ່ອຍລົງແລ້ວນີ້. 6 ລ້ານບາດເດີ. ໂອເຄ 6 ລ້ານບາດ. ອະໄລຂົນແມວນີ້ 6 ລ້ານບາດ ເອົາ 6 ລ້ານບາດ 6 ລ້ານບາດ 6 ລ້ານບາດ. ມືເຈົ້າມີແຕ່ຂົນແມວ ເຫັນບໍ່? ມັນຫຼົ່ນເອງ. ໄປ ດຽວຈັ່ງວ່າກັນຊະພີ່ນ້ອງ ຢູ່ດີມີແຮງເບິດສູ່ຄູ່ສູ່ຄົນເດີ ເພິ່ນເດີ ໂຊກໝານລ່ຳລວຍປີໃໝ່ໜ້ອຍ. ສຳລັບຄລິບນີ້ໄປແລ້ວ ສະບາຍດີ ສະບາຍດີ ສະບາຍດີ.